ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ກະສຸກໄລ່ເຂົ້າ ເສົ້າໄລ່ໜີ ພີ່ນ້ອງເອີຍ. ສິ່ງດີໆກໍຂໍໃຫ້ເຂົ້າມາໃນຕົວເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພີ່ນ້ອງເອີຍ ກໍຊິໄດ້ປ່ອຍໄປແລ້ວເດີນີ້. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຕອນນີ້ເນາະ ບ່າວລາວໃຕ້ກໍຢູ່ເຂດນາເຊືອກເນາະ ແລ້ວກໍຕອນນີ້ກໍເສັ້ນທາງກໍເສັ້ນທາງເມືອໄຮ່ເມືອນາຂອງນ້ອຍບ່າວລາວໃຕ້ເອງ ພີ່ນ້ອງເອີຍ. ພິເສດມື້ນີ້ກໍໄດ້ນົກ ພີ່ນ້ອງເອີຍ ນົກພີ່ນ້ອງເພິ່ນເອົາມາໃຫ້ ໃຫ້ລ້ຽງ ພີ່ນ້ອງເອີຍ. ແຕ່ວ່າເຮົາລ້ຽງນີ້ກະວ່າກໍຄືຊິບໍ່ອັນນັ້ນແຫຼະ ພີ່ນ້ອງ ກໍຄືຊິມັນບໍ່ສະດວກສະບາຍຄືທີ່ມັນຫາຢູ່ຫາກິນເອງຕາມທຳມະຊາດນະທ່ານຜູ້ຊົມເອີຍ. ກໍ ພີ່ນ້ອງເອີຍ ສຳລັບຜູ້ໃດທີ່ເຫັນຄລິບນີ້ ພີ່ນ້ອງເອີຍ ກໍເປັນຄລິບແລກນ້ອຍຂອງນ້ອຍບ່າວລາວໃຕ້ທີ່ໄດ້ປົດປ່ອຍສັດສາວາສິ່ງ ພີ່ນ້ອງເອີຍ. ກະຈົ່ງໄດ້ບຸນໄດ້ກຸສົນນຳກັນເດີ ພີ່ນ້ອງເອີຍ. ບໍ່ວ່າຈະເປັນພີ່ນ້ອງທາງພາຍໃນ ແລະ ຕ່າງປະເທດ ພີ່ນ້ອງເອີຍ ໃຜທີ່ເຫັນພາບນີ້ແລ້ວ ຫຼືວ່າການປົດປ່ອຍຂອງສັດນີ້ແລ້ວ ກໍຈົ່ງມີສຸຂະພາບເຂັ້ມແຂງແຂງແຮງນຳກັນເດີ ພີ່ນ້ອງເອີຍ. ມີອາຍຸໝັ້ນຂວັນຍືນ ມີໂຊກມີໄຊ ພີ່ນ້ອງເອີຍ ມີຄວາມສຸກກາຍສະບາຍໃຈ ພີ່ນ້ອງເອີຍ. ກະສຸກໄລ່ເຂົ້າ ເສົ້າໄລ່ໜີ ພີ່ນ້ອງເອີຍ. ສິ່ງດີໆກໍຂໍໃຫ້ເຂົ້າມາໃນຕົວເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພີ່ນ້ອງເອີຍ ກໍຊິໄດ້ປ່ອຍໄປແລ້ວເດີນີ້.